ນີ້ເຫັນຢູ່ບໍ່? ຢາສູບເນາະ ປູກເອງພ້ອມ ພໍ່ແມ່ພີ່ນ້ອງ. ແລ້ວເພິ່ນເອົາມາຊອຍໆໆ ແລ້ວກໍເອົາມາຕາກໄວ້. ນີ້ໂຊນຂອງເພິ່ນນີ້ ເຫັນບໍ່? ໂຊນເພິ່ນນີ້ ໂຊນກະເຄື່ອງປູກຂອງຝັງເພິ່ນກະຫຼາຍເດ້ ນີ້ເຫັນບໍ່? ເຕັມເລີຍ. ໂອ້ ເຄືມັນກໍເຕັມຢູ່ພີ່ນ້ອງ ເຫັນບໍ່? ເພິ່ນວ່າມັນມີເຍອະອັນປຸກປະເລີ ເພິ່ນວ່າ. ເຫັນບໍ່? ບ້ານເຮືອນເພິ່ນກໍຢູ່ແບບຢູ່ຕາມປ່າເລີຍນະ ຢູ່ຕາມປ່າຕາມດົງເລີຍເນາະ ກໍຄືເພິ່ນຢູ່ຕາມຮົ້ວໄຮ່ໄປນາແຫຼະເນາະ. ເຫັນບໍ່? ເຮືອນຫຼັງນີ້ທີ່ເຮົາມານະທຸກຄົນ ແບບຊົງສະບາຍຕາເນາະ ເຫັນແລ້ວລະກະ ນີ້ ໄປທາງເລີເດ້ພໍ່ເຖົ້າ. ເປັນເຮືອນເນາະ ນີ້ຈະເປັນເຮືອນໃຜເພິ່ນເດີ ນີ້ເຮືອນໃຜ. ນີ້ກໍໂຊນອັນຢາ ກີ້ໜຶ່ງນີ້ກໍໂຊນຢາຂອງພໍ່ເຖົ້ານີ້ແຫຼະ ເພິ່ນປູກ. ໂອ້ ນ້ຳອູເພິ່ນເນາະ ພຸ້ນ ເປັນຕາເຢັນຢູ່. ໄດ້ກິນນ້ຳເຢັນໆນີ້ ເພິ່ນກໍຂຶ້ນໄປກິນຢູ່ເທິງເນາະ. ເສື້ອໂອ້ ເປັນເລີຍ ເຢັນຢູ່ບໍ່ນ້ຳຫັ້ນ? ເພິ່ນວ່ານ້ຳເຢັນທຳມະຊາດເດີ ເພິ່ນວ່າ. ເສື້ອອຸຄັກແນ່ເດ້ ພໍ່ແມ່ພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນທຸກທ່ານ. ມື້ນີ້ບ່າວບາງກໍເຂົ້າມາຢູ່ທີ່ໝູ່ບ້ານຄືເກົ່າເນາະ ໝູ່ບ້ານທີ່ວ່າຢູ່ໃນປ່ານະ ພໍ່ແມ່ພີ່ນ້ອງ. ກໍຊິພາມາເບິ່ງອີກເນາະ ພາມາສອບຖາມນຳຜູ້ເຖົ້າຜູ້ແກ່ແຖວອັນບ້ານເພິ່ນນີ້ແຫຼະ ວ່າເພິ່ນເຮັດໄຮ່ເຮັດນາປີນີ້ຫັ້ນ ໄດ້ເຂົ້າໄດ້ນ້ຳຈັກກະສອບເນາະ. ມາຖາມມາຮູ້ຈັກນຳກັນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ອາກາດກໍດີຢູ່ເນາະ ລົມພັດເຢັນເນາະ ສົມກັບວ່າຢູ່ບ້ານປ່າບ້ານດົງ. ບ້ານເພິ່ນນີ້ມະຂາມຫຼາຍເດ້ ພໍ່ແມ່ພີ່ນ້ອງ ກົກມະຂາມນີ້ຫຼາຍເນາະ. ແລ້ວກໍເພິ່ນປູກຝັງນີ້ກໍຈະມີກົກຢາສູບແດ່ເພິ່ນວ່າ ນີ້ກົກຢາສູບເພິ່ນກໍມີຫຼາຍເນາະ. ໂຊນໜຶ່ງພຸ້ນລະ ນີ້ເຫັນບໍ່ ທາງຫຼັງເຮົານີ້ ເພິ່ນຕາກໄວ້ນຳ. ດຽວຊິພາຍ່າງໄປເບິ່ງອັນຢາສູບເພິ່ນກ່ອນເນາະ. ອັນນີ້ເພິ່ນປູກເອງສູບເອງໄດ໋ ຢູ່ນີ້ຫັ້ນ ປູກເອງສູບເອງເນາະ ເພາະວ່າເພິ່ນກະສູບຢາ ແລ້ວເພິ່ນກະປູກໄວ້ນະ ພໍ່ແມ່ພີ່ນ້ອງ. ນີ້ເຫັນຢູ່ບໍ່? ຢາສູບເນາະ ປູກເອງພ້ອມ ພໍ່ແມ່ພີ່ນ້ອງ. ແລ້ວເພິ່ນເອົາມາຊອຍໆໆ ແລ້ວກໍເອົາມາຕາກໄວ້. ນີ້ໂຊນຂອງເພິ່ນນີ້ ເຫັນບໍ່? ໂຊນເພິ່ນນີ້ ໂຊນກະເຄື່ອງປູກຂອງຝັງເພິ່ນກໍຫຼາຍເດ້ ນີ້ເຫັນບໍ່? ເຕັມເລີຍ. ໂອ້ ເຄືມັນກໍເຕັມຢູ່ພີ່ນ້ອງ ເຫັນບໍ່? ເພິ່ນວ່າມັນມີເຍອະອັນປຸກປະເລີ ເພິ່ນວ່າ. ເຫັນບໍ່? ບ້ານເຮືອນເພິ່ນກໍຢູ່ແບບຢູ່ຕາມປ່າເລີຍນະ ຢູ່ຕາມປ່າຕາມດົງເລີຍເນາະ ກໍຄືເພິ່ນຢູ່ຕາມຮົ້ວໄຮ່ໄປນາແຫຼະເນາະ. ເຫັນບໍ່? ເຮືອນຫຼັງນີ້ທີ່ເຮົາມານະທຸກຄົນ ແບບຊົງສະບາຍຕາເນາະ ເຫັນແລ້ວລະກະ ນີ້ ໄປທາງເລີເດ້ພໍ່ເຖົ້າ. ເປັນເຮືອນເນາະ ນີ້ຈະເປັນເຮືອນໃຜເພິ່ນເດີ ນີ້ເຮືອນໃຜ. ນີ້ກໍໂຊນອັນຢາ ກີ້ໜຶ່ງນີ້ກໍໂຊນຢາຂອງພໍ່ເຖົ້ານີ້ແຫຼະ ເພິ່ນປູກ. ໂອ້ ນ້ຳອູເພິ່ນເນາະ ພຸ້ນ ເປັນຕາເຢັນຢູ່. ໄດ້ກິນນ້ຳເຢັນໆນີ້ ເພິ່ນກໍຂຶ້ນໄປກິນຢູ່ເທິງເນາະ. ເສື້ອໂອ້ ເປັນເລີຍ ເຢັນຢູ່ບໍ່ນ້ຳຫັ້ນ? ເພິ່ນວ່ານ້ຳເຢັນທຳມະຊາດເດີ ເພິ່ນວ່າ. ເສື້ອອຸຄັກແນ່ເດ້ ພໍ່ແມ່ພີ່ນ້ອງ ແບບອັນຄືແຕ່ເກົ່າເລີຍນະ ເຫັນບໍ່ນີ້? ຊີວິດແບບດັ້ງເດີມເນາະ ແບບບູຮານເລີຍ. ໝູ່ບ້ານແຫ່ງນີ້ກໍໄດ້ ຢູ່ຕາມນີ້ແຫຼະ ສັນຕິບເຂົ້າຕິບນ້ຳນີ້ແຫຼະ ເພິ່ນວ່າ ເສດຖະກິດ ຮະ ສັນໄປຊ່ອຍດອງ ເອົາຕິບເຂົ້ານີ້ໄປຊ່ອຍດອງ. ໂອ້ ຂາຍແລ້ວໄປຊ່ອຍດອງ. ເຈົ້າໄມ່ໄດ້ໄປຂາຍເຄື່ອງນຳເພິ່ນບໍ່ມື້ນີ້? ເຫັນອັນເພິ່ນຍ່າງໄປຂາຍເຄື່ອງແຕ່ເຊົ້າໆ. ໄມ່ໄດ້ໄປເນາະ. ບໍ່ໄດ້ໄປ. ບາງມື້ກະມີໄດ້ແລ້ວກະໄມ່ໄດ້ໄປເນາະ. ອັນນີ້ກໍຄືເພິ່ນຊິໄປສານຕິບເຂົ້າແລ້ວນີ້ ເຮັດຜ້າອັດມັນເພິ່ນວ່າ. ເດ້ໆໆ ພໍ່ໃຫຍ່ເພິ່ນເອົາລົງມາ ເພິ່ນເລີຍຢາກໄດ້ກໍສັ່ງມາໄດ້ເດີ ຕິບເຂົ້າຕິບນ້ຳນີ້. ຕິບເທົ່າໃດພໍ່ໃຫຍ່ຫາຍນະ? 80,000 ກີບ ນ້ອຍໆນີ້ເດ້. ນ້ອຍໆ 80,000 ກີບ. ເພິ່ນວ່າເພິ່ນເຮັດມັນເຮັດດີໄດ໋ນີ້ ໄມ້ບົງ ໄມ້ບົງ ໄມ້ບົງນະ. ເພິ່ນກໍຕ້ອງມີສີໄມ້ລາຍມືແດ່ເດ້. ພວກຄອງພວກອັນນີ້ມີບໍ່? ກະຕົງກະຕ່າ ຕາບໍ່ມີ. ມີແຕ່ຕິບເຂົ້າ. ໂອ້ ເພິ່ນສານແຕ່ຕິບເຂົ້າເດີ ພີ່ນ້ອງເດີ. ຄັນຍາມນັ້ນສານຕິບເຂົ້າກໍຊື້ກິນເຂົ້າ. ຍາມນີ້ຫັ້ນ ຍາມນີ້ ສານຕິບເຂົ້າບໍ່ໄດ້ໄປຊ່ອຍດອງ. ຂາຍຕິບເຂົ້າແລ້ວຊ່ອຍດອງ. ເນາະ ເສດຖະກິດເປັນ ເວົ້າງ່າຍໆກໍຄື ມີອາຊີບຢູ່ໃນໂຕນະ ພໍ່ໃຫຍ່ເພິ່ນນີ້ ພີ່ນ້ອງ ເພິ່ນກະເຮັດ ເຮັດອັນນີ້ແຫຼະ. ຂາຍໝູຂາຍໄກ່ກໍບໍ່ມີ. ພໍໄດ້ແບບອັນ ໃຊ້ບ້ານການເມືອງເນາະ. ວິຖີຊີວິດບ້ານເຮົາກໍຄັກໄປອີກແບບໜຶ່ງເດ້. ແລ້ວກໍແບບຜືນແບບອັນນີ້ນີ້ ເພິ່ນຫາມາໄວ້ຢູ່ໃນຕາລ່າງເຮືອນ ເຫັນບໍ່? ແບບເກົ່າດັ້ງເດີມເລີຍນະ ວ່າແລ້ວກໍໄດ້. ຝາກໍຈະມຸງອັນໄມ້ ເພິ່ນເອີ້ນວ່າແນວໃດເກາະ ອັນນີ້ ໃບສາດເດີ. ນີ້ໆໆ ເຫັນບໍ່? ເນາະ ເພິ່ນວ່າຄັນຜູ້ບ່າວມາຫາສ່ອງຜູ້ສາວນີ້ ກໍຊິສ່ອງຕາມປ່ອງນີ້ແຫຼະຫວານີ້ເນາະ. ຄັນວ່າແມ່ນເຮືອນຜູ້ສາວຢູ່ນະ. ວ່າແລ້ວວ່າແຕ່ກີ້ຫັ້ນແໝ ແຕ່ຄາວພໍ່ເຖົ້າໄປລົມຜູ້ເຖົ້າ ແຕ່ຄາວພໍ່ເຖົ້າໄປຈີບເຈົ້າແຕ່ກີ້. ວ່າພໍ່ເຖົ້າ ມີຢູ່ບໍ່ແບບສ່ອງຕາມປ່ອງຕາມນີ້ໄປຫຍອກຜູ້ສາວ? ບໍ່ອຶດ ພໍ່ເຖົ້າບໍ່ອຶດເດີແນວນັ້ນເດີ. ສ່ຳມາປີແລ້ວແມ່ນບໍ່? ໂອ້ ຖືກໃຈແມ່ເຖົ້າເດີນະ. ນີ້ແຫຼະ ຈະເປັນຝາໃບຕອງ ພໍ່ແມ່ພີ່ນ້ອງເນາະ. ກະເຮືອນຫຼັງພຸ້ນກະມີ ເຮືອນຫຼັງພຸ້ນກະຈະມຸງໄມ້ແປ້ນໄມ້ນີ້ແຫຼະ ແຕ່ວ່າຢູ່ໄກອອກໄປອີກນະ. ແຕ່ລະຫຼັງຄາເຮືອນເພິ່ນກະຊິຢູ່ແບບເປັນຈຸ້ມເດີ ເພິ່ນຈະຢູ່ເປັນຈຸ້ມແບບ ເວົ້າເລື່ອງຄວາມສາມັກຄີ ຄວາມອຸດົມສົມບູນນະ ເພິ່ນກະຈະຢູ່ໃກ້ໆກັນເນາະ. ຍາມເຈັບໄຂ້ໄດ້ປ່ວຍກະຈຶ່ງເບິ່ງແຍງກັນສະດວກສະບາຍ ພໍ່ແມ່ພີ່ນ້ອງ ກາງຄ່ຳກາງຄືນ ເພາະວ່າບ້ານເພິ່ນບໍ່ໄດ້ມີໃຜໃດເນາະ. ໃຜບໍ່ໄດ້ມີເດີ. ນ້ຳກົງນ້ຳກິນນີ້ກະເຍີະ ຍາກແດ່ນະ ຍາກແດ່ເລີຍ ຍ້ອນວ່າມັນແຫ້ງແລ້ງຫັ້ນແຫຼະເນາະ ມັນຢູ່ກາງໂຄກກາງປ່າເດ້. ນີ້ເຮືອນຫຼັງນັ້ນ ເຮືອນຫຼັງນັ້ນກະມຸງ ແອ້ມຝາຄືກັນເນາະ. ແຕ່ວ່າສ່ວນຫຼາຍຫັ້ນເຮືອນໄມ້ເຮືອນນອນນະ ເພິ່ນກໍຈະເຮັດເປັນແອ້ມແປ້ນເນາະ. ແອ້ມແປ້ນ ແອ້ມຝາໄມ້ເຮກໍມີຕົວນີ້. ແລ້ວກໍເປັນເຮືອນໄຟ ບາງເທື່ອກໍນອນຢູ່ເຮືອນໄຟກໍມີ ມັນຍັງເຢັນຄັກເນາະ. ພໍ່ເຖົ້ານີ້ເພິ່ນຊານ ເພິ່ນໄດ້ເຮືອນໃຫຍ່ແລ້ວເພິ່ນກໍມີນອນຢູ່ຫັ້ນເນາະ. ແມ່ນ ແມ່ນເນາະ ແຕ່ວ່າຍັງເປັນຊົງເກົ່າຢູ່ ມຸງຫັ້ນນະ ມຸງຫຍ້າເນາະ ເຫັນບໍ່? ເຮືອນມຸງຫຍ້າເດີ ຫາເບິ່ງຍາກອີ່ຫຼີເດ້. ເຮືອນມຸງຫຍ້າເນາະ ແອ້ມແປ້ນເນາະ ອັນນັ້ນແອ້ມຝາ ປະມານນີ້. ໂອ້ ເພິ່ນເຮັດເປັນປ່ອງນ້ອຍໆ ເຮັດໄປເລີຍ ເບິ່ງ ຊູມເບິ່ງກະ ປ່ອງໄວ້ສ່ອງນີ້ ນ້ອຍໆເນາະ. ເພິ່ນກໍຈະມຸງໄວ້ນີ້ນະ ພໍ່ແມ່ພີ່ນ້ອງເອີຍ. ນີ້ ຕົວນີ້ບາດນີ້ ບ່ອນທີ່ເພິ່ນອັນນ່າ ເພິ່ນອັນ ເຮັດແລ້ວເພິ່ນໄປກ່ຽວຫຍ້າມານີ້ ເຫັນບໍ່? ນີ້ ຫຍ້າອັນນ່າ ຫຍ້າຄາເດ້ເພິ່ນວ່າ ຫຍ້າຄາເດີ. ນີ້ຈະປະມານນີ້ ຫຍ້າຄານີ້ຄືເພິ່ນໄປຫາກ່ຽວເອົາຕາມຫົວໄຮ່ປາຍນາເນາະ ຢູ່ຕາມທົ່ງໄຮ່ທົ່ງນາ. ເພື່ອຈະໄດ້ມາເປັນມັດແບບນີ້ນີ້ ແມ່ນຂອງງ່າຍເດ້ນີ້ ນີ້ ມັດໜຶ່ງ ມັດໜຶ່ງເນາະ ແມ່ນເບົາໄດ້ ໜັກເດ້ເນາະ. ກໍເພື່ອຊິໄດ້ເຮືອນຫຼັງໜຶ່ງນີ້ກໍໃຊ້ເວລາຢູ່ຫຼາຍມື້ຫຼາຍເດືອນ ແລ້ວກໍເພື່ອຈະເອົາໄປຈາບ ໄປຈ້າມ ໄປອັນ ມຸງນີ້ກໍຫຼາຍເດືອນອີກ ພໍ່ແມ່ພີ່ນ້ອງເອີຍ. ປະມານນີ້ເນາະ ກໍຍັງໃຊ້ແບບວິຖີຊີວິດແບບດັ້ງເດີມຄືແຕ່ເກົ່າບູຮານນັ້ນແຫຼະເນາະ. ຫຼາຍໆຄົນກໍອາດຈະບໍ່ເຄີຍເຫັນເນາະ ແຕ່ວ່າບ່າວບັງກໍພາ FC ພໍ່ແມ່ພີ່ນ້ອງມາເບິ່ງເດີເນາະ. ແມ່ປ້າພອນນີ້ໄປໃສເດ້? ແມ່ປ້າພອນ ຢູ່ບໍ່? ເພິ່ນໄປຂາຍເຄື່ອງນະບໍ່? ບໍ່ທັນມາຊ້ຳ. ໂອ້ ເພິ່ນມາຄ່ຳແທ້ເນາະ. ໄປຂາຍຢູ່ເມືອງຊົນພຸ້ນບໍ່? ໄປຂາຍຢູ່ເມືອງຊົນພຸ້ນໄດ໋ພີ່ນ້ອງ. ເພິ່ນລ້ຽງນົກເຂົານຳເນາະ. ເບິ່ງແດ່ເດີ ນົກເຂົານີ້ເດີ. ລ້ຽງນົກເຂົາ ຂັງໄວ້ໃສ່ກົງ ນີ້ ມັນໂຕນຂຶ້ນໂຕນລົງ. ປົກກະຕິມັນຊິຮ້ອງກຸກໆໆຢູ່ ປະມານນີ້. ເຮືອນຊານບ້ານຊ່ອງເພິ່ນກໍຊິຢູ່ຕາມໝູ່ບ້ານຕາມປ່ານີ້ແຫຼະ. ປ່ານີ້ຄືອ້ອມຮອບໝົດເລີຍນະພີ່ນ້ອງເນາະ. ຄືບ່າວບັງເຮົາມາແຕ່ລະເທື່ອຫັ້ນແຫຼະ ບ່າວບັງກໍຈະເຂົ້າມາຖ່າຍເນາະ ໃນຊ່ວງເວລາທີ່ມັນເໝາະສົມຫັ້ນນະ ບ່າວບັງກໍຈະເຂົ້າມາ. ເຈົ້າມາເບິ່ງເດີນີ້ ເລົ້າເຂົານີ້ ມັນເປັນແບບຊົງເກົ່າໆເລີຍບໍ່? ເຮັດແລ້ວຈັ່ງວ່າຊົງເກົ່າ. ເບິ່ງຜ້າອັດນີ້ເນາະ ຜ້າອັດນີ້ຖືວ່າເກົ່າແກ່ແຮງເນາະ ສານເອົາ. ແລ້ວກໍອັນນີ້ກໍເອົາຂີ້ຕົມມາໂປະ ໂປະ ໂປະໃສ່ ເຫັນບໍ່? ເພິ່ນເຮັດຄັກເດ້ທຸກຄົນ ນີ້ເນາະ ເພື່ອມີເຮີເຂົ້າລຸອອກມາ. ອັນນີ້ນີ້ກໍໜ້າຈະເປັນຫຍ້າບໍ່ ເພິ່ນເອົາມາໄຜໆ ແລ້ວກໍແປະໃສ່. ຕົວນີ້ກໍຄືເກົ່າແກ່ເນາະ ກໍຍັງມີເລົ້າເຂົາໃຫ້ເຮົາເຫັນຢູ່ເນາະ. ພວກເລົ້າເຂົານີ້ຍັງພໍເຫັນຢູ່ ເປັດໄກ່ຢູ່ຕາມຕາລ່າງເລົ້າ ກໍຍັງພໍມີໃຫ້ເຫັນຢູ່. ແລ້ວກະ ອັນນີ້ຄືເອີ້ນວ່າຄົກເດີ ຕົວນີ້ເດີ ຈະເປັນຄົກເດີ. ນີ້ ຄົກນີ້ກໍເປັນຮູແລ້ວ. ອັນນີ້ຈະເປັນສາກ ເບິ່ງພຸ້ນໆ ຈື່ກັນຢູ່ບໍ່? ເຫັນບໍ່? ເພິ່ນຍ່າງນິບໆ. ໂອ້ຍ ຍ່າງຄືຊົງໜັກແທ້ເນາະ ໜັກເພິ່ນເລີຍເດ້ນະຫັ້ນ. ປ້າພອນ ເອີ ໂອ້ຍ ຄືຍ່າງເມື່ອຍ ຍ່າງອັນນັ້ນແທ້ເນາະ. ມາຫາຖ່າຍຄລິບແຕ່ເຊົ້ານີ້ແລ້ວ ມາພາພໍ່ແມ່ພີ່ນ້ອງມາເບິ່ງແຕ່ເຊົ້ານີ້ແຫຼະວ່າ ໂອ້ຍ ເພິ່ນຢູ່ນັ້ນເລີຍ ໄດ້ກ່ຽວເຂົ້າແລ້ວແຫຼະ. ປ້າພອນ ປີນີ້ໄດ້ເທົ່າໃດອັນເຂົ້ານະ? ໄດ້ຈັກຮ້ອຍກໍ? ເອີ ຈື່ຢູ່ວ່າໄດ້ຈັກຮ້ອຍເດ້ ປີນີ້ເດ້? ມາແລ້ວ ເພິ່ນມາແຕ່ຮ້າຍເຄິ່ງ. ຢ້ານວ່າປ້າພອນພໍຊິເວົ້າສູ່ຟັງແດ່ເນາະ. ເພິ່ນວ່າມາເມື່ອຍໆເດ້ ເພິ່ນວ່າ ໄມ່ໄດ້ຍ່າງເຄີເດ້ ພໍ່ແມ່ພີ່ນ້ອງ ລະດັບ 20 ຫຼັກ ຫຼື 30 ຫຼັກ ມາກັບນ້າບ່າວນົງ. ເຫັນບໍ່ ເພິ່ນມາໄປຮ້າຍເຄື່ອງຮ້າຍຂອງເນາະ ເພື່ອຈະໄດ້ເງິນມາໃຊ້ໄວ້ບ້ານການເມືອງ. ຮະ ເຮົາມາຫາຖ່າຍຄລິບຊື່ໆນີ້ແຫຼ້ວ ມາຫາເບິ່ງຄົນດຸຍ່າງນີ້ແຫຼ້ວ. ຄົນດຸໄປຫາຢູ່ຫາກິນເນາະ ກໍເຮົາມາເບິ່ງ ເບິ່ງແດ່ນີ້ ກົກໝາກຫຸ່ງເພິ່ນນີ້ ໄວ້ພີ່ນ້ອງ ໝາກຫຸ່ງໝາກບັກໃຫຍ່ໆໜຶ່ງເນາະ ເຫັນບໍ່? ໂຊນໂຂເພິ່ນເນາະ ເຕັມເລີຍເນາະ. ເຄື່ອງປູກຂອງຝັງກະຄືເຮົາເຫັນນີ້ແຫຼະເນາະ ມີຫຼາຍປານໃດເນາະ. ເອົ້າ ວິດີໂອໜ້າຈຶ່ງມາພໍ້ກັນໃໝ່ເດີພໍ່ແມ່ພີ່ນ້ອງ ເຮົາຈະໄປຕໍ່ຢູ່ EP ຕໍ່ໄປເນາະ ຕົວນີ້ກໍໄດ້.